ຄົນໄວກາງເນາະ ໄວກາງຄົນຂຶ້ນໄປ ຫຼືວ່າຜູ້ສູງອາຍຸເນາະ ໄວກາງຄົນເນາະ ຈະຢູ່ໃນຊ່ວງກາງຄົນເນາະ ເຮົາຈະໃຊ້ຄຳວ່າ 您多大年纪了 ເນາະ ທ່ານອາຍຸເທົ່າໃດນະ ເຈົ້າອາຍຸເທົ່າໃດ 您多大年纪了 ເນາະ. ສ່ວນຜູ້ທີ່ເປັນຜູ້ສູງໄວ ຫຼືວ່າຜູ້ສູງອາຍຸເນາະ ຜູ້ເຖົ້າເນາະ ເຮົາໃຊ້ຄຳວ່າ 您高寿了 ເນາະ 您高寿了 ທ່ານອາຍຸຫຼາຍປານໃດແລ້ວນະ ຫຼືວ່າທ່ານອາຍຸເທົ່າໃດນະ ອາຍຸຫຼາຍປານໃດແລ້ວນະ. ຕົວນີ້ເຮົາຈະໃຊ້ແຕກຕ່າງກັນນະ ຕົວນີ້ຈະໄວກາງຄົນຂຶ້ນໄປນະ 您多大年纪了 ສ່ວນຄຳວ່າຜູ້ສູງອາຍຸເນາະ 您高寿了 ນະ ທ່ານອາຍຸຫຼາຍປານໃດແລ້ວນັ້ນເອງເນາະ. ຢູ່ໃນນີ້ຈະເປັນການບົ່ງບອກອາຍຸເນາະ ອາຍຸກໍຄື 岁 ນະ ອາຍຸ ຫຼືວ່າປີນະ ປີຂອງອາຍຸອັນໃດເນາະ ອາຍຸເນາະ 岁 ນະ ໂຄງສ້າງຄື subject ຕາມດ້ວຍຕົວເລກ ຕາມດ້ວຍ 岁 ໄດ້ເລີຍເນາະ. ຕົວຢ່າງເຊັ່ນ ຢູ່ນີ້ມີຫຍັງ 我 number ຄືຕົວເລກນະ ແລ້ວກໍຕາມດ້ວຍ 岁 ເລີຍເນາະ 我20岁 ເນາະ ຂ້ອຍອາຍຸ 20 ປີເນາະ ຂ້ອຍ 30 ປີ 我30岁 ເນາະ ກໍຄືຕົວປະທານຕາມດ້ວຍຕົວເລກ ແລ້ວກໍຕາມດ້ວຍ 岁 ໄດ້ເລີຍເນາະ. ເຮົາມາເບິ່ງປະໂຫຍກນີ້ 我儿子1岁 ນະ ລູກຊາຍຂອງຂ້ອຍອາຍຸເທົ່າໃດ 1 ປີນັ້ນເອງນະ. 你今年几岁 ນະ ປີນີ້ເຈົ້າອາຍຸເທົ່າໃດນະ 你今年几岁 ສ່ວນຄຳວ່າ 祝您长寿百岁 ນະ 祝你长寿百岁 ນະ ຂໍອວຍພອນໃຫ້ມີອາຍຸຍືນຍາວນະ 祝你长寿百岁 ນະ ຕົວນີ້ສາມາດໃຊ້ເປັນຄຳອວຍພອນໄດ້ເລີຍນະ ເວລາເຮົາໄປຫາຜູ້ຫຼັກຜູ້ໃຫຍ່ນະ 您 祝您 ນະ ຫວັງວ່າຂໍໃຫ້ນະ. ເຮົາມາເບິ່ງທີສາມເນາະ ຂໍ້ທີສາມຈະເປັນການບອກຈຳນວນເງິນເນາະ ການບອກຈຳນວນເງິນໃນພາສາຈີນເນາະ ຫົວໜ່ວຍ ຫົວໜ່ວຍເງິນຕານະ ຫົວໜ່ວຍເງິນຂອງຈີນນະເນາະ ເຂົາເຈົ້າຈະໃຊ້ຄຳວ່ານະ 人民币 ນະ 人民币 ທີ່ເຮົາໄດ້ຍິນນະ ຄຸ້ນໆເຄີຍກໍຄືເງິນຢວນ ເງິນຢວນຫັ້ນເນາະ ແຕ່ໃນທາງການຈະເປັນ 人民币 ນະ ຕົວຫຍໍ້ກໍຄື RMB ນະ RMB 人民币 ນະ. ຄຳນີ້ໃຊ້ໃນພາສາຈີນນະ ແຕ່ວ່າ ເຫັນບໍ່ ຄຳທີ່ເຮົານິຍົມໃຊ້ທົ່ວໄປ ຫຼືວ່າໄດ້ຍິນຄຸ້ນໆຫູເນາະ ຈະເປັນຄຳນີ້ນະ ຢວນ ເງິນຢວນນະ 1 ຢວນນະ 1 ຢວນນັ້ນເອງນະ. ເຮົາມາເບິ່ງແຕ່ລະຫົວໜ່ວຍກັນເນາະ ຫົວໜ່ວຍຍ່ອຍທີ່ສຸດເນາະ ແມ່ນຫຍັງ ເຟິນເນາະ ເຟິນ ເຟິນເນາະ ແຕ່ວ່າໃນປັດຈຸບັນກໍຄືບໍ່ຄ່ອຍໄດ້ໃຊ້ແລ້ວເນາະ. ເຟິນແມ່ນຫຍັງເນາະ 10 ເຟິນຈຶ່ງເທົ່າກັບ 1 ເໝົາເນາະ 10 ເຟິນເທົ່າກັບ 1 ເໝົາ 10 ເໝົາຈຶ່ງເທົ່າກັບ 1 ຢວນນະ 10 ນີ້ຈຶ່ງເທົ່າກັບ 1 ເໝົາ ສ່ວນ 10 ເໝົາຈຶ່ງເທົ່າກັບ 1 ຢວນເນາະ ນັ້ນເອງ. ສ່ວນຄຳວ່າ ມັນຈະເປັນຄືເງິນຈີນນະ ຈະມີເປັນຫຼຽນນະ ຈະມີເປັນຫຼຽນເຊັ່ນກັນນະ. ເຮົາຈະໃຊ້ຄຳວ່າ 硬币 ນະ 硬币 ນະ 硬币 ຈະເປັນຫຼຽນໜຶ່ງ ເງິນຫຼຽນນະ ເນຍ ເງິນຫຼຽນນະ ເນຍ ມີລາຄາ 1 ເໝົາ 5 ເໝົາ ແລ້ວກໍ 1 ຢວນເນາະ. ສ່ວນໂຕທີ່ເປັນຫຼຽນຫັ້ນນະ ໂຕເປັນຫຼຽນຈະມີເປັນໂຕນີ້ນະ 1 ເໝົາ ມີຫຼຽນ 1 ເໝົາເນາະ ແລ້ວກໍມີຫຼຽນ 5 ເໝົາ ແລ້ວກໍມີຫຼຽນ 1 ຢວນນັ້ນເອງເນາະ. ສ່ວນຕົວອື່ນຈະເປັນແບັງ ເປັນທະນະບັດໄປແລ້ວເນາະ. ນີ້ເດເນາະ. ສ່ວນເງິນເຈ້ຍ ເງິນເຈ້ຍ ຫຼືວ່າເງິນທີ່ເປັນໃບຫັ້ນນະ ເງິນທີ່ເປັນໃບຫັ້ນ ເຮົາຈະໃຊ້ຄຳວ່າ 纸币 ນະ 纸币 ຫຼືວ່າ 钞票 ເນາະ ຕົວທີ່ເປັນໃບແບບນີ້ນະ ເປັນໃບແບບນີ້ ກໍຈະມີໃບຫຍັງແດ່ ໃບ 10 ຢວນນະ ໃບລະ 20 ຢວນ ໃບລະ 100 ຢວນນະ ແລ້ວກໍໃບ 50 ຢວນ ແລ້ວກໍຍັງມີໃບ 1 ເໝົາ ໃບ 5 ເໝົາ ໃບ 1 ຢວນ ໃບ 5 ຢວນນັ້ນເອງນະ. ສ່ວນຕົວເປັນຫຼຽນຈະເປັນຕົວນີ້ນະ ຢິງປີ້ ເວົ້າເມື່ອກີ້ນີ້ນະ ຫຼຽນຈະເປັນຕົວນີ້ ສ່ວນຕົວນີ້ຈະເປັນທະນະບັດນະ ຈະເປັນໃບແລ້ວ ຈະເປັນໃບແລ້ວ. 10 ຢວນນະ 20 ຢວນ 100 ຢວນ 50 ຢວນ 1 ເໝົາ 50 ຢວນ 1 ເໝົານະ 5 ເໝົາ 1 ຢວນ 1 ເໝົານະ 5 ເໝົາ 1 ຢວນ ແລ້ວກະ 5 ຢວນນັ້ນເອງນະ. ເຊິ່ງຕົວນີ້ນະ 1 ເໝົານະ ຕົວນີ້ເປັນ 5 ເໝົາ ຕົວນີ້ກໍຄືຫຼຽນ 1 ຢວນນະ. 1 ຢວນຈະມີທັງຫຼຽນ ແລ້ວກໍຈະມີທັງເງິນທີ່ເປັນໃບນະ ສອງຢ່າງນະ 1 ຢວນ. ໃນພາສາຂຽນນະ ໃນພາສາຂຽນກໍຄືຈະຂຽນຕົວເລກນະ ນັມເບີ ຕາມດ້ວຍຢວນ ແລ້ວກໍຕາມດ້ວຍນັມເບີ ຕາມດ້ວຍຈຽວ ແລ້ວກໍຊຽນນະ. ແຕ່ໃນພາສາເວົ້ານະ ຈະເປັນນັມເບີ ຕົວເລກເນາະ ຄວາຍນະ ອັນນີ້ອ່ານວ່າຄວາຍ. ສຽງສີ່ ຄວາຍ ແລ້ວກໍຕາມດ້ວຍຕົວເລກເຊັ່ນເກົ່ານະ ແລ້ວກໍຕາມດ້ວຍເໝົາຊຽນນະ. ເຮົາມາສັງເກດນະ ມາເບິ່ງຍົກຕົວຢ່າງນະ 5 ຢວນ 4 ຈຽວນະ 5 ຢວນ 4 ຈຽວ 5 ກໍເປັນຕົວເລກຕົວນີ້ນະ 5 ຢວນ 4 ມີຕົວເລກອີກ ເຫັນບໍ່ ຈຽວກໍຕົວນີ້ນະ 5 ຢວນ 4 ຈຽວນະ ຕົວນີ້ເດ້ 5 ຄວາຍ 4 ເໝົາເນາະ ເຊັ່ນເກົ່າເນາະ. ຕົວນີ້ຈະຕົກຢູ່ໃນໂຄງສ້າງທີໜຶ່ງ ຕົວນີ້ພາສາເວົ້າ ພາສາຂຽນນະ ສ່ວນຕົວນີ້ເປັນພາສາເວົ້າ ເຫັນບໍ່ ສັງເກດເນາະ ແຕ່ມີຄວາມໝາຍຄືກັນເນາະ ມີຄວາມໝາຍຄືກັນນະ 5 ຄວາຍ 4 ເໝົາເນາະ 5 ຄວາຍ 4 ເໝົານັ້ນເອງນະ 4 ຈຽວ 4 ເໝົາເນາະ. ໃນພາສາຂຽນກັບໃນພາສາເວົ້າເນາະ ມັນຈະຕ່າງກັນເນາະ ໃນພາສາຈີນ. ທີສີ່ເນາະ ການອ່ານເລກສູນເນາະ ເຮົາມາເບິ່ງການອ່ານເລກສູນເນາະ. ອັນນີ້ແມ່ນຫຍັງ 1002 ແມ່ນບໍ່ເນາະ? ໃນພາສາຈີນຈະເປັນ 1002 ຢວນ 1002 ຢວນ ຈະເປັນຫຍັງ 1002 ຄວາຍນະ 1000 ກໍຄືໜຶ່ງນະ ຕົວນີ້ ລິງ ຄືຕົວນີ້ນະ 02 ຄວາຍນະ 1002 ຄວາຍ ຕົວນີ້ເດ 15009 ຢວນນະ 15000 15000 ນະ 15000 ກັບອີກເທົ່າໃດ? ອີກ 9 ຢວນນັ້ນເອງນະ 15009 ຢວນນະ. ອັນນີ້ເດ ອັນນີ້ຫຼັກຮ້ອຍນະ 105 ເນາະ 100 100 ຂີດໄວ້ນີ້ 100 ໜຶ່ງ ຕົວນີ້ 05 05 ກໍຄື 05 ຕົວນີ້ເນາະ 05 ກັບອີກ 8 ເໝົາ ເຫັນບໍ່ ມັນຈະມີຈຸດຢູ່ນີ້ນະ ຈະມີຈຸດຢູ່ນີ້ນະ 105 8 ເໝົາເນາະ 105 ຢວນກັບອີກ 8 ເໝົານັ້ນເອງນະ 105 ຢວນກັບ 8 ເໝົາ.